ເອົາ ສະບາຍດີໝູ່ເພື່ອນທຸກຄົນເນາະ. ມື້ນີ້ເຮົາຈະມາແນະນຳວິທີການໃຊ້ໂປຣແກຣມ Photoshop ແລ້ວກະ Illustrator ໃຊ້ໂປຣແກຣມຮ່ວມກັນໃນການແຕ່ງຮູບເນາະ ແຕ່ງຮູບພາບເນາະ. ມື້ນີ້ຂ້າພະເຈົ້າຈະມາແຕ່ງແບບນີ້ເນາະ ຫຼືວ່າແບບນີ້ ແບບນີ້ກໍໄດ້ເນາະ. ເອົາ ເປັນປ້າຍໂຄສະນາເນາະ. ເປັນແນວໃດລະ ເຮົາມາເບິ່ງພ້ອມກັນເລີຍເນາະ. ກ່ອນອື່ນໝົດເຮົາກໍເປີດພາບຕົວນີ້ມາກ່ອນ ເປີດຂຶ້ນມາ. ຫຼັງຈາກເຮົາເປີດພາບນີ້ຂຶ້ນມາແລ້ວເນາະ ເຮົາຈະໄດ້ພາບນີ້. ຫຼັງຈາກນັ້ນເຮົາໄປຫາເວັກເຕີ ອັນນີ້ເປັນເວັກເຕີຢູ່ໃນ Illustrator ເນາະ ເພາະວ່າເວັກເຕີຂ້າພະເຈົ້າໄດ້ໂຫຼດມາແລ້ວເນາະ. ຂ້າພະເຈົ້າຈະເອົາອັນນີ້ໄປໃສ່ເນາະ. ຄລິກເຂົ້າໄປ ຄລິກເຂົ້າໄປໃນເວັກເຕີນີ້ເນາະ. ອັນນີ້ຖ້າຜູ້ໃດສົນໃຈເວັກເຕີແລ້ວຄອມເມັນມາ ນີ້ເນາະ ຊູມເບິ່ງ ນີ້ ອັນນີ້ວິທີການເອົາເວັກເຕີນີ້ ໃຫ້ໝູ່ເພື່ອນຄລິກຂວາ ແລ້ວກະ Ungroup ໃສ່ນີ້ ແລ້ວກະເອົາອອກໄປເລີຍ. ຢາກໄດ້ຕົວໃດເອົາອອກໄປເລີຍ. ນີ້ ຂ້າພະເຈົ້າຢາກໄດ້ຕົວນີ້ເນາະ ເອົາຕົວນີ້ອອກມາເລີຍ. ເອົາຕົວນີ້ເນາະ. ແລ້ວກໍ copy ໄປເລີຍ Ctrl C ແລ້ວມານີ້ກະວາງເລີຍ Ctrl V ນີ້ເນາະ. ຫຼັງຈາກນັ້ນເຮົາກໍໝູນເອົາ ໝູນເອົາ ເຮົາກໍມານີ້ ນີ້ເນາະ. ຫຼັງຈາກນັ້ນເຮົາກໍຂະຫຍາຍ ຂະຫຍາຍໃຫ້ມັນເຕັມນີ້ເອົາ ຂະຫຍາຍມາເລີຍເນາະ. ກະວ່າສ່ຳໃດສ່ຳໃດເອົາ. ສ່ຳນີ້ເນາະ. ຫຼັງຈາກເຮົາໄດ້ສ່ຳນີ້ແລ້ວ ເຮົາໄດ້ສ່ຳນີ້ແລ້ວ ເຮົາໄປເອົາອັນນັ້ນມາບາດນີ້ ເຮົາໄປເອົາອັນຮູບພາບມາເນາະ ບ່ອນທີ່ເຮົາຈະເຮັດນັ້ນ. ຂ້າພະເຈົ້າເຮັດອັນຫຼວງພະບາງ ເຮົາກໍໄປເອົາຮູບຫຼວງພະບາງມາໃສ່ ນີ້ ເອົາອັນນີ້ເນາະ ຫຍໍ້ລົງໜ້ອຍໜຶ່ງ ວາງບ່ອນພໍດີເນາະ. ຫຼັງຈາກນັ້ນ ໃຫ້ສ້າງ Layer Mask ຂຶ້ນມາ ແລ້ວກະກົດຕົວ B ປັບປັດ Mirroring ປັບໄປເລີຍເນາະ ລຶບໄປເລີຍ ເອົາແຕ່ບ່ອນທີ່ເຮົາຢາກໄດ້ເນາະ ເຮົາກໍລຶບໄປເລີຍເນາະ ລຶບໄປເລີຍ ລຶບໄປເລີຍເນາະ ປະມານນີ້ ນີ້ ແຖວນີ້ກໍນີ້ ຄ່ອຍເຮັດເນາະ ຄ່ອຍເອົາໄປນີ້ ເຮົາພະຍາຍາມເຮັດໃຫ້ມັນນຽນທີ່ສຸດເນາະ ນີ້ ນີ້ເນາະ. ຊູມເຂົ້າມາ ໂອ້ຍ ປັບໄປ ພະຍາຍາມເນາະ ພ ພະຍາຍາມໃຫ້ມັນນຽນທີ່ສຸດ. ຄັນບັດມັນໃຫຍ່ກໍກົດບໍແບໃນແປ້ນຄີບອດເນາະ, ກົດບໍແບເພື່ອປັບປັ້ນມັນໃຫ້ມັນນ້ອຍລົງ. ຄັນວ່າຢາກໃຫ້ມັນໃຫຍ່ກໍກົດລໍລິງເນາະ ຈັ່ງຊີ້. ຄັນວ່າມັນກາຍກໍກົດ Ctrl Z ເພື່ອ undo ເນາະ ຫຼືວ່າກັບຫັ້ນນະ. ປະມານນີ້ເນາະ. ໂຕນີ້ກໍໄດ້ອັນນັ້ນອອກໝົດ. ນີ້ ລົບອອກໝົດຊະໂຕນີ້. ນີ້ ລົບອອກໝົດ. ເຮັດອັນນີ້ຕ້ອງຄ່ອຍເຮັດເນາະ ໃຈເຢັນໆ ຄ່ອຍລຶບໄປເທື່ອລະໜ້ອຍ ຄ່ອຍລຶບໄປ ລຶບໄປເນາະ. ລຶບເອົາໂຕນີ້ກໍໄດ້ນີ້. ມາຄລິກໃສ່ໂຕນີ້ ລຶບໄປເລີຍເນາະ. ອັນນີ້ມັນກໍໄວໜ້ອຍໜຶ່ງ. ລຶບໄປ. ລຶບໄປເນາະ. ຍ້າຍມາທາງນີ້ ກໍລຶບໄປ. ຢ່າລືມວ່າເຮົາມາໃຊ້ເຄື່ອງມືຕົວ B ແລ້ວ ປ່ຽນມາໃສ່ຕົວອັນ Layer Mask ຕົວເຮົາສ້າງຂຶ້ນມານີ້. ລຶບ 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 ລຶບອອກ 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 ນີ້ ລຶບອອກໝົດເນາະ. ລຶບອອກ ລຶບອອກ ອັນນີ້ກໍລຶບອອກໝົດ. ຕ້ອງໃຈເຢັນເນາະພີ່ນ້ອງເນາະ ໃຈຮ້ອນບໍ່ໄດ້ເຮັດນະບັດນີ້. ນີ້ ເກັບຄ່ອຍເຮັດໄປ ແລ້ວໃຫ້ມັນລະອຽດທີ່ສຸດ ເທົ່າທີ່ຈະລະອຽດໄດ້ເນາະ. ນີ້ກໍລຶບໄປໝົດເນາະ ລຶບໄປ ນີ້ກໍລຶບໄປ ເຊິ່ງເປັນຫຼັງຄາມັນເນາະ. ນີ້ ອັນນີ້ກໍລຶບ ອັນນີ້ກໍເນາະ. ລຶບອອກ ອັນນີ້ກໍລຶບອອກໝົດ ອັນນີ້ກໍລຶບອອກ ເອົາແຕ່ຫຼັງຄາມັນເນາະ ອັນນີ້ກໍລຶບໄປ. ຄ່ອຍລຶບໄປນີ້ເນາະ. ນີ້ກໍລຶບໄປ ລຶບໄປ. ນີ້ ສ້າງບັດໃຫຍ່ໆ ເໝືອນເນາະ ກໍຈະໄດ້ຢູ່ປະມານນີ້ ມັນອາດຈະບໍ່ລະອຽດປານໃດເນາະ. ນີ້ເນາະ ອັນນີ້ມັນກໍບໍ່ ໂອເຄເນາະ. ນີ້ເນາະ ມັນກໍຈະໄດ້ຢູ່ປະມານນີ້. ຫຼັງຈາກນັ້ນເຮົາກໍມາ ຫຼັງຈາກເຮົາໄດ້ຕົວນີ້ແລ້ວເນາະ ເຮົາກໍມາເລືອກເວັກເຕີບາດນີ້. ເຮົາຈະເອົາຕົວນີ້ເຂົ້າໄປເນາະ ເວັກເຕີຕົວນີ້ຕົວໃດເປັນ 399 ຕົງ 399 ຕົງຕົວນີ້ ນີ້ ນີ້ ຄລິກຂວາ ອັນກຣຸບ ຄລິກອອກ ຄລິກຂວາ ອັນກຣຸບ ຈົນມັນໝົດພຸ້ນລະ ຄລິກຂວາ ອັນກຣຸບ ນີ້. ນີ້ ກໍເອົາຕົວນີ້ມາກ່ອນ Ctrl C ເນາະ Ctrl C ມາກ່ອນ Ctrl V ເອົາຕົວນີ້ມາເນາະ. ເອົາມາໃສ່ປະມານນີ້ ປະມານນີ້ເນາະ. ຫຼັງຈາກນັ້ນເຮົາກໍໄປເອົາຕົວນີ້ອີກ ນີ້ ກົດ ກົດຕົວນີ້ Ctrl C Ctrl V ມານີ້. ຈະໄດ້ຢູ່ປະມານນີ້ເນາະ. ຫຼັງຈາກເຮົາໄດ້ຕົວນີ້ມາແລ້ວ ເຮົາກໍໄປເອົາຕົວນີ້ມາບາດນີ້ ເອົານີ້ມາ ຕົວນີ້ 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 ເອົາຕົວນີ້ເນາະ ນີ້ ຄລິກຂວາ ອັນກຣຸບ ຄລິກໃສ່ນອກນີ້ ອອກໄປຖິ້ມ Ctrl C ມາເປີດຢູ່ນີ້ Photoshop Ctrl V ໂອເຄ ມາແລ້ວ ປັບຂະໜາດມັນລົງເອົາ ປະມານນີ້ເນາະ. ຫຼັງຈາກນັ້ນເຮົາກໍມາເອົາ ກັອບຕົວນີ້ໄປອີກ. ມັນມາແລ້ວເນາະ ເອົາຫຍໍ້ມັນລົງ ໃຫ້ມັນຢູ່ເຄິ່ງກາງນີ້ເນາະ. ໂອເຄເນາະ ຫຼັງຈາກນັ້ນເຮົາກໍ ເຮົາມາເອົາເວັກເຕີຕົວນີ້ເນາະ ເອົາເວັກເຕີຕົວນີ້ ໜ້າຈະເປັນເວັກເຕີຕົວນີ້ ນີ້ ເອົາຕົວນີ້ເນາະ. ຄລິກຂວາ ອັນກຣຸບກ່ອນ ອອກ ອອກ ເຮົາຢາກໄດ້ແຕ່ຕົວນີ້ ກັອບປີ້ໄປ ຄອນໂທຣ V ເນາະ ນີ້ ມານີ້ແລ້ວ. ນີ້ເນາະ ຫຼັງຈາກເຮົາໄດ້ຕົວນີ້ແລ້ວ ເຮົາກໍມາເອົາຕົວນີ້ບາດນີ້ ເອົານີ້ເນາະ ເອົານີ້ໄປໃສ່ ນີ້ ດຶງລາກອອກມາເລີຍ ຄລິກຂວາ ອັນກຣຸບ ລາກອອກມາເລີຍ ນີ້ ເອົາແຕ່ຕົວນີ້ເນາະ ກັບມາໃໝ່ເນາະ ຄອນໂທຣ C. ປະມານນີ້ເນາະ. ຫຼັງຈາກນັ້ນເຮົາກໍມາເລືອກເວັກເຕີອີກ ເອົາຕົວໃດກໍໄດ້ ເອົາຕົວນີ້ໄປຊະເນາະ. ມັນຈະໄດ້ຢູ່ປະມານນີ້ເນາະ ເຫັນບໍ່? ຫຍໍ້ລົງໃຫ້ເບິ່ງ ນີ້ມັນຈະໄດ້ຢູ່ປະມານນີ້. ຫຼັງຈາກນັ້ນເຮົາມາໃສ່ຕົວໜັງສືບາດນີ້ ເຮົາມາໃສ່ຕົວໜັງສື ອັນນີ້ເຮົາໃສ່ລາຄາເນາະ. ເຮົາໃສ່ວ່າ 299 ນີ້ເນາະ. ຫຼືວ່າເຮົາຈະໄປເລືອກຟອນກໍໄດ້ເນາະ. ເຮົາເລືອກຟອນເອົາ. ຂ້າພະເຈົ້າຈະເອົາຟອນນີ້ເນາະ. ນີ້ ນີ້ເນາະ. ອັນນີ້ກະເອົາມາໃສ່ອີກ ອັນນີ້ກະ ລາຄານີ້ກະເນາະ ຫຼືເປັນຟອນລາຄາ. ລາຄາເນາະ. ອັນນີ້ໃສ່ຄຳວ່າລາຄາເນາະ. ຫຼັງຈາກນັ້ນກັອບປີ້ມາອີກ ໃສ່ໂຕນີ້. ລວມ ບາດນີ້ໃສ່ລາຄາລວມເນາະ. ກັອບປີ້ລົງມາອີກ ອັນນີ້ເປັນຟອນເປັນສີແດງຊະເນາະ. ອັນນີ້ກໍໃສ່ໄປ ທຸກຢ່າງລວມ ຫຍໍ້ລົງເນາະ. ອັນນີ້ເນາະ ນີ້ມັນຈະໄດ້ຢູ່ແບບນີ້ ມັນຈະໄດ້ຢູ່ແບບນີ້ເນາະ. ອັນນີ້ແມ່ນກັອບປີ້ຕົວນີ້ມາກໍໄດ້ເນາະ ປ່ຽນເປັນສີດຳຊະນີ້. ຂຽນຄຳວ່າ ຄໍເຊັນເຕີ ຕົວນີ້ເນາະ. ນີ້ ຄໍເຊັນເຕີ ກັອບປີ້ລົງມາ ໄດ້ເປັນ 1441. ເປັນຟອນໃຫ້ມັນເນາະ ເອົາຕົວນີ້ກໍໄດ້ເນາະ. ຕົວນີ້ກໍເປັນຟອນຊະ ເອົາຟອນຕົວນີ້. ເອົາຕົວໜາໆ. ໂອເຄເນາະ. ຕົວນີ້ເຮົາກະກັອບປີ້ຕົວນີ້ລົງມາກໍໄດ້ ຈະຂຽນໃສ່ວ່າ ວຽນທຽນເນາະ ຕົວນີ້ເນາະ ຂຽນໃສ່ວ່າວຽນທຽນ ກໍຫຍໍ້ລົງໄປ. ປະມານນີ້ເນາະ. ຫຼັງຈາກນັ້ນເຮົາກັອບປີ້ມາ ຫຼວງພະບາງເນາະ. ກັອບປີ້ລົງມາອີກ ເປັນຫຼວງພະບາງ ວຽນທຽນໄປ ມັນຈະໄດ້ຢູ່ປະມານນີ້ເນາະ. ປະມານນີ້ເນາະ. ເຮົາຂຽນຕົວລາວໃສ່ໄດ້ເນາະ ຂຽນໃສ່ວ່າ ວຽງຈັນ. ປາດຕົວມາລົງ. ນີ້ເນາະ. ແລ້ວກັອບປີ້ມາຕົວນີ້ ປ່ຽນຕົວນີ້ເປັນ ຫຼວງພະບາງ ຕົວນີ້. ຕົວນີ້ເປັນຫຼວງພະບາງເນາະ. ກັອບປີ້ມາອີກ ຕົວນີ້ກໍເອົາ ຫຼວງພະບາງ ວຽງຈັນ ເອົາ ບາດນີ້ເຮົາເອົາເຄື່ອງບິນ ບາດນີ້ເອົາຮູບເຄື່ອງບິນໃສ່ເນາະ. ນີ້ ເຮົາຢາກໄດ້ເຄື່ອງບິນຕົວນີ້ເນາະ ຄລິກຂວາ ອັນກຣຸບ ນີ້ມາແລ້ວ ປ່ຽນສີໃຫ້ມັນ ເອົາສີແດງເນາະ ຄອນໂທລ ຊີ ກັອບປີ້ມານີ້ ຄອນໂທລ ວີ ໂຟໂຕຊອບ ນີ້ ຫຍໍ້ເອົາ. ນີ້ ປະມານນີ້ເນາະ ກັອບປີ້ມາອີກ ນີ້ ຫຼັງຈາກນັ້ນ ເຮົາຈະຂຽນຕົວນີ້ເພື່ອວ່າ ເຮົາຈະຂຽນວ່າຫຍັງວະ ເປັນລາຄາທີ່ມີຈຳນວນຈຳກັດ ທີ່ມີຈຳນວນຈຳກັດ ແລະ ອາດຈະບໍ່ມີໃຫ້ ແລະ ອາດຈະບໍ່ມີໃຫ້ບໍລິ ການໃນບາງຖ້ຽວບິນ ບໍລິການໃນບາງຖ້ຽວບິນ ນີ້ ອັນນີ້ເຮົາຈະຂຽນຈັ່ງໃດກໍໄດ້ເນາະ ຂຶ້ນກັບເຮົາອັນນີ້ເນາະ. ອັນນີ້ ນີ້ ມັນຈະໄດ້ປະມານນີ້ເນາະ. ຫຼັງຈາກນັ້ນເຮົາເອົາໂລໂກ້ມາໃສ່ເນາະ ເອົາໂລໂກ້ຂອງ ຖ້າເພື່ອນໆເຮັດອັນໃດກໍເອົາໂລໂກ້ຂອງເພື່ອນໆມາໃສ່ເນາະ. ອັນນີ້ຂ້າພະເຈົ້າຈະເຮັດຕົວຢ່າງໃຫ້ເບິ່ງເນາະ ເອົາເປັນໂລ ນີ້ເປັນໂລໂກ້ຂອງລາວສະກາຍເວເນາະ. ກໍສ່ຳນີ້ເນາະ. ຫຼັງຈາກນັ້ນເຮົາເຮັດມັນໄດ້ແລ້ວເນາະ ຄັນເຮົາວ່າເຮົາກະວ່າໄດ້ແລ້ວເນາະ ເຮົາກະວ່າໄດ້ແລ້ວແລະສ່ຳນີ້ ເຮົາກໍ ກົບມັນໄວ້ Control Shift E ເຫັນບໍ່ ມັນຈະເປັນເລເຢີດຽວເລີຍນີ້ ບາດນີ້ ນີ້ນະ ມັນຈະເປັນເລເຢີດຽວເລີຍ. ຫຼັງຈາກນັ້ນເຮົາຢາກປັບແສງ ເຮົາຢາກປັບແສງອັນນີ້ ເຮົາກໍປັບ Control Shift A ເຮົາກໍປັບເອົາເລີຍ ຢາກໄດ້ແຈ້ງສ່ຳໃດເນາະ ຫຼືວ່າມັນຈະ ນີ້ ເອົາແຈ້ງປະມານນີ້ເນາະ. ອັນນີ້ກໍຂຶ້ນໜ້ອຍໜຶ່ງ. ອັນນີ້ມັນຂຶ້ນສະເພາະສີຂຽວ ໂຕໃດມີສີຂຽວມັນຈະຂຶ້ນນີ້. ເອົາຕາມໃຈເລີຍອັນນີ້. ໂອເຄເນາະ ກົດໂອເຄເຂົ້າໄປ ເຮັດຕົວນີ້ນີ້. ຫຼັງຈາກນັ້ນເຮົາມາເຊບ ເຂົ້າມາທີ່ ເຂົ້າມາໄຟ Export Save for Web ຄລິກເຂົ້າໄປ ເລືອກເປັນ JPEG ເນາະ ອັນນີ້ກໍເຊບ ເລືອກບ່ອນເຊບໄວ້ ອັນນີ້ຂຽນແບບ 1122 ກໍໄດ້ ອັນນີ້ໃສ່ຊື່ພໍໃຫ້ເຮົາຈື່ເນາະ. ນີ້ 1122 ໃສ່ ເຮົາມາຫາເບິ່ງເດ້ 1122 ຢູ່ນີ້ເນາະ ເດ້ ກໍມີແຕ່ສ່ຳນີ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ມັນຈົບຢູ່ໃນຄລິບນີ້ເນາະ. ຖ້າເຫັນວ່າຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອ ເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະ. ຂໍຂອບໃຈ.